ສະຫວັດດີຄັບຜົມ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຕົ້ນນັ່ງຢູ່ທີ່ສວນຫຍ່ອມ ຢູ່ໃນຊຸມຊົນ ຫຼືວ່າໃນໝູ່ບ້ານທຸກຄົນເນາະ. ຄລິບນີ້ບ່າວຕົ້ນຊິພາມາເບິ່ງຊຸມຊົນເຂັ້ມແຂງ ຄືຢູ່ໃນປະເທດໄທນີ້ ທຸກໆໝູ່ບ້ານຕ້ອງມີສວນຫຍ່ອມ ແລ້ວກໍມີທີ່ທຳການຂອງໝູ່ບ້ານ ແລ້ວກະມີຕົ້ນໄມ້ ມີຫຍັງຫຼາຍໆຢ່າງເພິ່ນປູກທຸກຄົນ. ຄືຢູ່ໃນໝູ່ບ້ານນີ້ເພິ່ນສ້າງຊຸມຊົນເຂັ້ມແຂງເນາະ. ຊຸມຊົນເຂັ້ມແຂງຈັ່ງໃດ? ໄປ ບ່າວຕົ້ນຊິພາໄປເບິ່ງທຸກຄົນ. ຕົ້ນຊິພາໄປເບິ່ງ ນີ້ ອັນນີ້ຄືເພິ່ນເຮັດປູຢາງມະຕອຍເນາະ ເພື່ອໃຫ້ຜູ້ສູງອາຍຸທຸກຄົນນະ ຜູ້ສູງອາຍຸອອກກຳລັງກາຍ ເດີນອອກກຳລັງກາຍ. ແລ້ວກໍມີຕົ້ນໄມ້ເພິ່ນປູກ ຕົ້ນໄມ້ເພິ່ນປູກແບບນີ້ທຸກຄົນ. ຕົ້ນໄມ້ເພິ່ນປູກຢູ່ໃນໝູ່ບ້ານ. ຍາມແລງໆມາກະເປີດເພງເຕັ້ນອາໂຣບິກເນາະ. ຜູ້ສູງອາຍຸກໍຊິມາອອກກຳລັງກາຍ ອອກກຳລັງກາຍຢູ່ສວນແຫ່ງນີ້ ສວນຂອງໝູ່ບ້ານ ຫຼືວ່າຊຸມຊົນຂອງເພິ່ນທຸກຄົນ. ນີ້ສິ່ງທີ່ບ່າວຕົ້ນຢາກໃຫ້ເຫັນອີກຢ່າງໜຶ່ງທຸກຄົນ ສິ່ງທີ່ບ່າວຕົ້ນຢາກໃຫ້ເຫັນອີກຢ່າງໜຶ່ງກໍຄື ເພິ່ນເຮັດປຸ໋ຍທຸກຄົນເນາະ ເຮັດປຸ໋ຍ. ນີ້ພີ່ນ້ອງ ອັນນີ້ຄືປຸ໋ຍໝັກເນາະ ໃຊ້ໄດ້ຄ່ະ. ຖ້າວ່າລູກບ້ານຄົນໃດຢາກເອົາໄປໃສ່ຕົ້ນໄມ້ ເອົາໄປໃສ່ດອກໄມ້ ເອົາໄປໃສ່ຜັກ ສາມາດເອົາໄດ້ທຸກຄົນ ສາມາດເອົາໄດ້. ນີ້ເພິ່ນຕິດປ້າຍໄວ້ເລີຍ ໃຊ້ໄດ້ຄ່ະ ໃຊ້ໄດ້ຄ່ະ. ອັນນີ້ຄືປຸ໋ຍໝັກທຸກຄົນ ບໍ່ຕ້ອງໃສ່ປຸ໋ຍເຄມີ ຢູ່ໃນໝູ່ບ້ານບໍ່ຕ້ອງໃສ່ປຸ໋ຍເຄມີເນາະ. ນີ້ໃຊ້ໄດ້ຄ່ະ ມາເອົາໄດ້. ຄືບ່າວຕົ້ນຢາກໄດ້ໄປໃສ່ພິກ ຫຼືວ່າໃສ່ຕົ້ນຫອມມາຫຍັງກໍມາເອົາໄດ້ທຸກຄົນ. ເພິ່ນຊິມີທີ່ຕັກໃຫ້ຮຽບຮ້ອຍ ເພິ່ນຊິຕຽມໃຫ້ຮຽບຮ້ອຍທຸກຄົນ ຕຽມໃຫ້ຮຽບຮ້ອຍ. ແລ້ວກໍຄືຊິມີຫ້ອງນ້ຳທຸກຄົນ ຫ້ອງນ້ຳຢູ່ໃນຊຸມຊົນ ຫຼືວ່າໝູ່ບ້ານຂອງເພິ່ນ ມີຫ້ອງນ້ຳ ມີຫ້ອງນ້ຳຊາຍດ້ວຍທຸກຄົນ. ນີ້ ອັນນີ້ຄືຂອງໃນໝູ່ບ້ານເນາະ ໃຜຢາກເຂົ້າກໍເຂົ້າໄດ້ທຸກຄົນໃນໝູ່ບ້ານ ແຕ່ຮັກສາຄວາມສະອາດຊ່ອຍກັນ ຮັກສາຄວາມສະອາດ. ນີ້ຫ້ອງນ້ຳເພິ່ນທຸກຄົນ ຫ້ອງນ້ຳເພິ່ນ. ອັນນີ້ກໍຄືຫ້ອງນ້ຳຄືກັນ ຫ້ອງນ້ຳ ຫ້ອງນ້ຳຍິງ ຫ້ອງນ້ຳຊາຍ ສຳລັບເວລາມາປະຊຸມເນາະທຸກຄົນເນາະ ຫຼືວ່າມາຕວດພະຍາດເນາະ. ຢູ່ໃນຊຸມຊົນຂອງເພິ່ນນີ້ ຊິມີອາສາ ຫຼືວ່າແພດມາຕວດສຸຂະພາບ ຕວດເລືອດ ຕວດຄວາມດັນ ວັດຄວາມດັນຟຣີທຸກຄົນເນາະ. ນີ້ ອີ່ຫຍັງທຸກຄົນ ຖັງບັນຈຸຈຸລິນຊີ ເພື່ອບຳບັດນ້ຳເສຍໃນຊຸມຊົນ. ນີ້ ປ່ອຍເອົາທຸກຄົນ ຢາກໄດ້ກໍປ່ອຍເອົາເລີຍ. ນີ້ທຸກຄົນ ນີ້ທຸກຄົນ ທະນາຄານຈຸລິນຊີ ນີ້ ເທດສະບານນະຄອນປາກເກຣັດ. ນີ້ ອັນນີ້ຄືໃຊ້ໄດ້ໝົດເນາະ ໃຊ້ໄດ້ໝົດ ກໍມີປ່ອຍເອົາທຸກຄົນ ປ່ອຍເອົາເລີຍ. ອັນນີ້ຄືຈຸລິນຊີຂອງເພິ່ນເນາະ ແລ້ວກໍມີກ້ອງວົງຈອນປິດຮຽບຮ້ອຍທຸກຄົນ ມີກ້ອງວົງຈອນປິດເນາະ. ຄືຢູ່ໃນປະເທດໄທເພິ່ນຮັກສາຄວາມປອດໄພ ມີກ້ອງວົງຈອນປິດ. ນີ້ຄືທີ່ເວລາທຳບຸນໃສ່ບາດ ເພິ່ນກໍຊິມານິມົນພະມາທີ່ສາລາແຫ່ງນີ້ທຸກຄົນ ຫຼືວ່າອາສາສະໝັກແພດມາຕວດຄວາມດັນແມ່ນຫຍັງ ເພິ່ນກໍຊິມາທຳພິທີໝ່ອງນີ້ ຫຼືວ່າຍາມແລງໆ ແຕ່ລະວັນ ແຕ່ລະວັນເນາະທຸກຄົນ ເພິ່ນຊິເອົາເຄື່ອງສຽງຢູ່ນີ້ ເຮັດໃຫ້ເຄື່ອງສຽງຂອງເພິ່ນ ເພິ່ນຊິມາເປີດ ແລ້ວກໍເຕັ້ນອອກກຳລັງກາຍທຸກຄົນ ໃຫ້ຜູ້ສູງອາຍຸ ຫຼືວ່າຜູ້ໃດກໍແລ້ວແຕ່ເນາະ ທີ່ຢາກຮັກສາສຸຂະພາບ ກໍມາອອກກຳລັງກາຍກັບເພິ່ນໄດ້ຕອນແລງໆ ເຢັນໆ ກໍມີກ້ອງວົງຈອນປິດທຸກຄົນ ແລ້ວກໍມີພັດລົມອີກເນາະ ພັດລົມທຸກຄົນ ພັດລົມ. ອັນນີ້ຄືຢູ່ໃນໝູ່ບ້ານເດ້ທຸກຄົນ ຄືຢູ່ໃນໝູ່ບ້ານຂອງເພິ່ນ ຄືວ່ານີ້ແຫຼະ ເພິ່ນຮ້ອງວ່າຊຸມຊົນເຂັ້ມແຂງເນາະ. ເພິ່ນຊິມີສຽງຕາມສາຍເນາະ ເພິ່ນຊິມີສຽງຕາມສາຍ ປະກາດ ເວລາເພິ່ນຊິຕັດຕົ້ນໄມ້ບໍ ເວລາລົດຈອດ ກີດຂວາງທາງເຂົ້າອອກບ້ານບໍ່? ເພິ່ນຊິປະກາດສຽງຕາມສາຍທຸກຄົນ. ນີ້ ອັນນີ້ຄືເພິ່ນເຮັດໄວ້ໃຫ້ຄົນຍ່າງອອກກຳລັງກາຍ ຫຼືວ່າມານັ່ງພັກຜ່ອນເນາະ, ບໍ່ຢາກຢູ່ບ້ານກໍມານັ່ງໝ່ອງນີ້ໄດ້ທຸກຄົນ. ມານັ່ງໝ່ອງນີ້ໄດ້ ເພິ່ນຊິມີໂຕະໄມ້ ໄມ້ຫີນອ່ອນເນາະ, ໂຕະຫີນອ່ອນ ແລ້ວກໍເຄື່ອງອອກກຳລັງກາຍແບບນີ້ທຸກຄົນ, ເຄື່ອງອອກກຳລັງກາຍແບບນີ້ເນາະ ສຳລັບຄົນທີ່ຕ້ອງການຢາກອອກກຳລັງກາຍ, ຕ້ອງການຢາກແບບດູແລສຸຂະພາບ, ເພິ່ນຊິມີໂຕະນັ່ງໃຫ້ນັ່ງແບບນີ້ທຸກຄົນ, ນັ່ງໄວ້ທີ່ໂຕະນີ້ ແລ້ວກໍເພິ່ນຊິປູກຕົ້ນໄມ້ເຢັນໆແບບນີ້. ອັນນີ້ຄືບັນຍາກາດມື້ນີ້ຝົນຕົກທຸກຄົນ, ຖ້າຝົນບໍ່ຕົກນີ້ກໍປະຊາຊົນໃນໝູ່ບ້ານເພິ່ນຊິມານັ່ງເນາະ, ລົມເຢັນ. ເພິ່ນບໍ່ໄດ້ເຮັດສະເພາະຜູ້ໃຫຍ່ຢ່າງດຽວທຸກຄົນ, ແຕ່ເພິ່ນເຮັດສຳລັບລູກຫຼານຂອງຊຸມຊົນດ້ວຍທຸກຄົນນີ້, ລູກຫຼານຂອງຊຸມຊົນ. ເອົາລູກຫຼານມານັ່ງຫຼິ້ນ ແລ້ວກໍອອກກຳລັງກາຍ, ເຮັດສຳລັບເດັກນີ້ທຸກຄົນ, ສຳລັບເດັກນີ້ ນີ້ ນີ້ ນີ້ເນາະ. ຖືວ່ານີ້ແຫຼະຊຸມຊົນເຂັ້ມແຂງທຸກຄົນເນາະ, ປອດສານເສບຕິດ, ເຮັດໃຫ້ເຍົາວະຊົນ ຫຼືວ່າລູກຫຼານຢູ່ໃນໝູ່ບ້ານກະຫ່າງໄກສິ່ງເສບຕິດເນາະທຸກຄົນ, ສິ່ງເສບຕິດ. ນີ້ ບ່າວຕົ້ນຊິພາມາເບິ່ງ ນີ້ທຸກຄົນ, ອັນນີ້ຄືສວນໃນໝູ່ບ້ານຂອງເພິ່ນ. ເພິ່ນກໍຊິມີແບບວ່າພໍ່ບ້ານແມ່ບ້ານດູແລສວນ ທຸກຄົນ, ດູແລສວນ. ເພິ່ນຊິປູກ ອັນນີ້ຄືມະເຂືອທຸກຄົນ, ມະເຂືອ ແລ້ວກໍໃບກະເພົາ, ໃບກະເພົາໂຫລະພາເນາະ, ໃບກະເພົາໂຫລະພາ. ຖ້າຜູ້ໃດແບບວ່າຢາກກິນຜັດກະເພົາ ບໍ່ຢາກຊື້ ກໍສາມາດມາເກັບຢູ່ນີ້ໄດ້ເນາະ, ມາເກັບຢູ່ນີ້ໄດ້, ທຸກຄົນມາເກັບຢູ່ນີ້ໄດ້ເນາະ, ມາເກັບໄປໃສ່ຜັດກະເພົາອີ່ຫຍັງນີ້. ເພິ່ນກໍຊິປູກຕະໄຄທຸກຄົນ, ຕະໄຄ ໃບມະກູດເນາະ, ຕະໄຄ ໃບມະກູດເພິ່ນປູກ. ແລ້ວກໍຄືອັນນີ້ເພິ່ນ ໃບໄມ້ທີ່ລ່ວງລົງມາເພິ່ນກໍບໍ່ໄດ້ຖິ້ມທຸກຄົນ. ອັນນີ້ເພິ່ນເຮັດປຸຍໝັກ ນີ້ ນີ້ ປຸຍໝັກ ປຸຍໝັກ. ວັນນັ້ນເພິ່ນກໍຊິປູກຜັກບຸ້ງເນາະທຸກຄົນ. ເດືອນທັນວາເພິ່ນຊິເລີ່ມເປີດປູກຜັກບຸ້ງ ແລ້ວກໍມີຕະໄຄນີ້ທຸກຄົນ, ມີຕະໄຄ ໃບມະກູດພ້ອມ. ນີ້ ນີ້ແຫຼະຄືຊຸມຊົນເຂັ້ມແຂງທຸກຄົນເນາະ. ໜ້າຢູ່ບໍ່ພີ່ນ້ອງວະ? ນີ້ແຫຼະຄືຊຸມຊົນຂອງປະເທດໄທທຸກຄົນ. ອັນນີ້ຄືມະເຂືອພວງເນາະ, ມະເຂືອພວງ ສາມາດເກັບກິນໄດ້ທຸກຄົນ, ສາມາດເກັບກິນໄດ້. ນີ້ ອັນນີ້ຜັກ ອັນນີ້ກໍບໍ່ຮູ້ວ່າຜັກອີ່ຫຍັງທຸກຄົນ, ສາມາດກິນໄດ້. ບ່າວຕົ້ນຊິພາຂຶ້ນມາເບິ່ງເນາະ, ຄືອັນນີ້ປຸຍເພິ່ນທຸກຄົນ, ເພິ່ນເຮັດປຸຍໄວ້ຢູ່ໃນໝູ່ບ້ານ ຢູ່ໃນນີ້ທຸກຄົນ. ເສດເນາະທຸກຄົນ, ເສດວັດຊະພົງວັດຊະພືດ ເພິ່ນບໍ່ໄດ້ຖິ້ມ. ນີ້ ອັນນີ້ຄືປຸຍໝັກ, ເອົາເສດໄມ້ຕ່າງໆມາເຮັດຄອກໄວ້ນີ້, ເອົາມາໝັກບາດນີ້, ເອົາມາໝັກພໍໄດ້ທີ່ ແລ້ວກໍເອົາໄປໃສ່ຕົ້ນໄມ້ ເອົາໄປໃສ່ດອກໄມ້ທຸກຄົນ. ນີ້ ບ້ານເພິ່ນຄືບໍ່ໃຊ້ປຸຍເຄມີຢູ່ໃນຊຸມຊົນ. ພີ່ນ້ອງ ງຽບ ງຽບສະຫງົບ. ນີ້ທຸກຄົນ ນີ້ ໄປ ໂອ້ ຊິມີ ຍາມກາງຄືນເພິ່ນຊິເປີດໄຟທຸກຄົນ, ເປີດໄຟ ມີກ້ອງວົງຈອນປິດ ເປີດໄຟເຕັມ, ໄຟກໍຊິສ່ອງສະຫວ່າງເນາະ, ສາມາດນັ່ງຫຼິ້ນມາຫຍັງໄດ້ ແລ້ວກໍມີສະໜາມເປຕອງທຸກຄົນ, ສະໜາມເປຕອງ, ສະໜາມເປຕອງກໍມີຢູ່ສີ່ສະໜາມ, ສະໜາມເປຕອງຢູ່ນີ້ທຸກຄົນ ມີຢູ່ສີ່ສະໜາມເນາະ. ນີ້ແຫຼະບ່າວຕົ້ນຢາກໃຫ້ພີ່ນ້ອງໄດ້ເຫັນວ່າ ຢູ່ໃນປະເທດໄທເພິ່ນຊິມີຊຸມຊົນແບບນີ້ທຸກໆໝູ່ບ້ານ, ຊຸມຊົນເຂັ້ມແຂງ, ມີຫຍັງກໍແບ່ງປັນກັນທຸກຄົນເນາະ. ນີ້ລະຄືປະເທດໄທ, ການບໍລິຫານຈັດການຂອງປະເທດໄທທຸກຄົນ, ການບໍລິຫານຈັດການຂອງຊຸມຊົນຢູ່ໃນປະເທດໄທ. ເອົ້າ ທຸກຄົນເນາະ, ສຳລັບຄລິບນີ້ເນາະ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວເນາະ. ຂອບບຸນຂອບຄຸນສະຖານທີ່, ຂອບບຸນຂອບຄຸນປະເທດໄທ, ຂອບບຸນຂອບຄຸນຄົນໄທເນາະ. ບ່າວຕົ້ນກໍຢາກນຳສະເໜີໃຫ້ຄົນຢູ່ບ້ານບ່າວຕົ້ນໄດ້ເຫັນວ່າຊຸມຊົນຂອງເພິ່ນນີ້ເປັນຈັ່ງໃດເນາະ, ຊຸມຊົນຂອງຄົນໄທເພິ່ນໃຊ້ຊີວິດຈັ່ງໃດເນາະ, ເພິ່ນແບ່ງປັນຈັ່ງໃດເນາະທຸກຄົນ. ສຳລັບຄລິບນີ້ບ່າວຕົ້ນກະຊິອຳລາພາຈາກພີ່ຈາກນ້ອງໄປແລ້ວ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.